ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນແລ້ວພີ່ນ້ອງ. ມື້ນີ້ກໍເປັນວັນອາທິດ ວັນຢຸດພີ່ນ້ອງ ກະພາມາເບິ່ງເຂົ້າພີ່ນ້ອງເອີຍ ພາມາເບິ່ງເຂົ້າຫວ່ານ ວ່າອອກງາມຂີ້ລ້າຍສ່ຳໃດ. ນີ້ ນ້ຳເຕັມໄຮ່ເຕັມຄັນ ອັນນີ້ຫາບໍ່ແມ່ນນ້ຳຝົນເດ້ພີ່ນ້ອງເອີຍ ນ້ຳພອກກ່ອງລົງມາແຕ່ຜາຍ ເພິ່ນຫາກັບກ່ອງລົງມາມື້ນີ້ແຫຼະ ເພາະວ່າຝົນນະຢຸດຕົກໄປອາທິດສອງອາທິດແລ້ວພີ່ນ້ອງເອີຍ ທິດສອງທິດແລ້ວ ເຂົ້າມັນເລີ່ມຫ່ຽວໆແລ້ວຫັ້ນນະ ເຂົ້າກຳລັງອັນຂຶ້ນເນາະ ກຳລັງໄດ້ຄືບໜຶ່ງ ກຳລັງໄດ້ຄືບໜຶ່ງ ຝົນພັດປະ ກໍເລີຍຢ້ານເພິ່ນຕາຍຫັ້ນແຫຼະ. ບໍ່ຮູ້ຊິໄດ້ກິນເຂົ້າກິນນ້ຳຫຼືບໍ່ແຫຼະປີນີ້ ເພາະວ່າບໍ່ໄດ້ດຳ ບໍ່ໄດ້ດຳນາເດ້ພີ່ນ້ອງເອີຍ ຫວ່ານເອົາຈົນເບິດ. ມັນບໍ່ມີຜູ້ເຮັດ ມັນບໍ່ມີຜູ້ຊ່ອຍ ມັນຍາກເນາະ ຍາກງົວຍາກຫຍັງ ບໍ່ໄຫວເຮັດນາປີນີ້ພີ່ນ້ອງເອີຍ ອາໄສຫວ່ານເອົານີ້. ເພິ່ນກະກ່ອງລົງ ກ່ອງມາແຕ່ຜາຍເຮົາພຸ້ນແຫຼະ ພຸ້ນຢູ່ເທິງພຸ້ນ. ຂ້ອຍກະຫາກະຊິມາເຫັນກັບພວກເຈົ້ານີ້ແຫຼະພີ່ນ້ອງເອີຍ ເຂົ້ານະ ແຕ່ລະມື້ກະໄປວຽກ ໄປວຽກແລ້ວກະບໍ່ໄດ້ມາຮອດໄຮ່ຮອດນາ. ມື້ວັນທິດກະວ່າງຢູ່ວັນທິດນະ ແຕ່ກະຊັກເຄື່ອງ ຊັກຜ້າຊັກແພ ເພື່ອຊັກແລ້ວກະສວາຍ ອາກາດຮ້ອນ ອາກາດຮ້ອນແລ້ວກະບໍ່ໄດ້ອອກນາ ຂີ້ຄ້ານຍ່າງ ເຮົາບໍ່ມີລົດ ແລ້ວກະຂີ້ຄ້ານຍ່າງ ແລ້ວກະອັນນັ້ນ ມື້ໃດໄດ້ລົດກະໄດ້ອອກ ມື້ໃດບໍ່ ອີ່ພໍ່ເອົາໄປແລ້ວກະບໍ່ໄດ້ອອກ ບໍ່ໄດ້ອອກກະຢູ່ເຮືອນ ຊັກເຄື່ອງແລ້ວ ແລ້ວກະຫຼິ້ນຢູ່ເຮືອນ. ເຂົ້າກະຖືວ່າງາມຢູ່ພີ່ນ້ອງເນາະ ບ່ອນຫ່າງບ່ອນທີ່ກະໂອເຄຢູ່ ຈັກແຫຼະ ໄຮ່ທາງລຸ່ມໆ ແນມໄປຄືແດງໆ ຮູ້ສຶກວ່ານ້ຳນະ ໜ້າຈະລົງມາແຄ່ໄຮ່ດຽວນີ້ ໜ້າຈະລົງມາໄດ້ແຄ່ໄຮ່ດຽວນີ້. ດຽວຈະພາພໍ່ແມ່ພີ່ນ້ອງລົງໄປເນາະ ປີນີ້ຊິໄດ້ກິນເຂົ້າຢູ່ບໍ່ປີນີ້? ເຮີ້ຍ ຄັນຝຸ່ນພໍ ປຸຍພໍກໍໜ້າຈະໄດ້ກິນຢູ່ພີ່ນ້ອງ ປະຢັດປະຢັດກິນ. ທາງໂນນໂຄກແບບນີ້ກະຫ່າງໆ ຫ່າງໆ ສັ້ນໆ ຂຽວຢູ່ພີ່ນ້ອງເອີຍ ເຂົ້າໄດ໋ນີ້. ທຳອິດວ່າຕື່ນເຊົ້າມາແລ້ວຊິໄປຂຸດແມງຈິຫຼໍ່ ຢາກກິນປົ່ນຈິຫຼໍ່ພີ່ນ້ອງເອີຍ ແມ່ພັດຊວນໄປບ້ານພີນ ໄປຜູກແຂນເອື້ອຍ ມາກະ 10 ໂມງ 11 ໂມງເອີຍ ມາກະຮອດເຮືອນກະພໍດີ 10 ໂມງ ຢືມລົດມາຊ້າໄປກໍເລີຍມາໄວ. ໄຮ່ເທິງນີ້ໄດ້ນ້ຳແລ້ວ ມີແຮງແລ້ວ. ຫອມເຂົ້າມາຮອດນີ້ ໄຮ່ລຸ່ມກໍໄດ້ນ້ຳຄືກັນເນາະ ໄຮ່ລຸ່ມກໍໄດ້ນ້ຳ ແຕ່ສີມັນຕ່າງກັນເດ້ພີ່ນ້ອງ ຢາກອອກແດງໆ ທາງນີ້ ນ້ຳບໍ່ທົ່ວບໍ່ເຖິງ. ທາງນັ້ນຂຽວ ທາງນີ້ເລີ່ມແດງໆ ບໍ່ຮູ້ວ່າເປັນນຳເຂົ້າ ຫຼືເປັນນຳບັນບາງບໍ່. ເພິ່ນກໍຊິກ່ອງລົງຈົນສຸດລ່ອງພຸ້ນແຫຼະ ຄັນນ້ຳເຮົາຊິພໍ ກ່ອງລົງມາແຕ່ຜາຍ. ຝົນກະຍົວະໃຫ້ຄົນ ຍົວະໃຫ້ຄົນຕົກກ້າ ຍົວະໃຫ້ຄົນຕົກກ້າດຳນາ ແລ້ວກະຖິ້ມຊ່ວງ ຄືວ່າແຫຼະ ຂ່າວເພິ່ນກໍເວົ້າວ່າຝົນຊິຖິ້ມຊ່ວງເດືອນໜຶ່ງບໍ່ຕົກ ກະແມ່ນອີ່ຫຼີພີ່ນ້ອງເອີຍ. ນີ້ ເຂົ້າ ຄັນມັນໄດ້ນ້ຳນີ້ມັນສັດຂຶ້ນແລ້ວນີ້ ຫຍ້າເລີ່ມຊິແຊງແລ້ວນີ້. ກໍຖືວ່າອອກຫຼາຍຢູ່ພີ່ນ້ອງເອີຍ ແຕ່ເສຍດາຍແຕ່ມັນຂາດນ້ຳເນາະ ຄັນມັນງາມນີ້ກໍປາໂທ້ ມັນຍັງບໍ່ໜາ ເຮົາກໍຄືຊິບໍ່ຍັງທັນໄດ້ຊ້ຳດອກ. ບໍ່ໄດ້ມາໃກ້ນາແຕ່ເຫິງ. ນີ້ພີ່ນ້ອງ ນາເບິດທົ່ງນີ້ເພິ່ນວ່າຫວ່ານເບິດຢູ່ປະມານຫ້າສອບ. ອີ່ພໍ່ລາວກໍຊິກ່ອງລົງມາ ໄລ່ເລ່ຍລົງມາ ໃຫ້ ກະວ່າມັນພໍແລ້ວເພິ່ນກໍຊິອັດນ້ຳໄວ້ພີ່ນ້ອງ. ຢ່າວ່າໄດ້ວ່າກ່ອງນ້ຳມາແຫຼະ ມື້ແລງທື່ນລົງມາ. ຄັນມັນມີນ້ຳກໍງາມເດ້ພີ່ນ້ອງ ຫຍ້າກຳລັງຊິແຊງຂຶ້ນແລ້ວນີ້ ພໍແຫ້ງອີກຊິໄປຫາຫຼົກຫຍ້າອີກ ຈັກຊິໄດ້ຂ້າຫຍ້າຫຼືບໍ່ແຫຼະ ຟັງເບິ່ງສະຖານະການ. ປ້າ ນາໄຮ່ນີ້ ກ້າດອກອັນນີ້ ຜູ້ ປ້າ ສອງໄຮ່ງາມອີ່ຫຼີ ຂຽວ. ຂຽວງາມເດ້ພີ່ນ້ອງ ສອງໄຮ່ນີ້. ໄຮ່ນຳເຮົາຍ່າງຢູ່ ນ້ຳຈະບໍ່ອັ່ງພີ່ນ້ອງ ຄັນມັນຂາດປ້ານແນວໃດກໍບໍ່ຢູ່ ພໍດອກປ້ານ ຂ້ອຍບໍ່ໄດ້ປ້ານ. ໂອ້ຍ ນີ້ຫຍ້ານີ້ພີ່ນ້ອງ ນີ້ ຫຍ້າແດງໆ ອັນນີ້ນີ້ ນີ້ ຄືກັນກັບເຂົ້າເລີຍ. ປ້າ ທາງນັ້ນດຳນານະ. ເຂົາຄືໄດ້ນ້ຳດຳເນາະ. ຍ່າງລິບໆຢູ່ ເພິ່ນດຳນາພີ່ນ້ອງເອີຍ. ສ່ວນພາຍເພິ່ນກໍດຳແລ້ວເລີຍ ຄ່ອຍດຳໄປນີ້ແຫຼະເນາະ. ນາໄຮ່ໃຫຍ່ຂອງເຮົາພີ່ນ້ອງນີ້ ເສຍແຕ່ບໍ່ມີນ້ຳເນາະ. ໂອ້ຍ ຄັນມີນ້ຳພໍດີເຂົ້າສັດເນາະ ມີນ້ຳມີປຸຍນີ້. ວ້າ ງົວກິນ ງົວກິນທັງແຄມນີ້. ງາມຢູ່ໄດ໋ພີ່ນ້ອງເອີຍ ຖືວ່າງາມຢູ່ ເສຍແຕ່ນ້ຳບໍ່ອັ່ງເນາະ ລໍຝົນພຸ້ນແຫຼະ. ໂອ້ ງາມ ງາມ ງາມພີ່ນ້ອງ ຂາດແຕ່ຝົນຫັ້ນແຫຼະ ຂາດແຕ່ຝົນກັບປຸຍນັ້ນແຫຼະ. ນີ້ ມື້ແລກແຫຼະທີ່ໄດ້ເຫັນນີ້. ແດດອີ່ຫຼີຫຼໍ ແດດຈົນເຂົ້າຫ່ຽວ. ເຂົ້າໃນນາຂອງເຮົາປີນີ້ກໍຖືວ່າງາມພີ່ນ້ອງ ເສຍແຕ່ຂາດນ້ຳ ຂາດຝົນ ຂາດປຸຍເນາະ. ຖ້າສົມມຸດວ່າຝົນຕົກ ເຮົາປັງນ້ຳແລ້ວກະແບບມັນຂຶ້ນຫັ້ນນະ ພໍດີງາມເລີຍ. ແຕ່ບໍ່ຮູ້ຕອນເປັນໝາກຫາ ຊິໝາກເບັງຫຼືໝາກລີບນັ້ນແຫຼະ. ນີ້ກໍພາເບິ່ງທຸກໄຮ່ທຸກຄັນແລ້ວ ມີແຕ່ໄຮ່ໃຫຍ່ໆ ອັນນີ້ເຮົາຈະໄດ້ຢູ່ປະມານ 30-40 ມັດພຸ້ນແຫຼະພີ່ນ້ອງເອີຍ. ສາມກໍບັດມີນ້ຳມີໃນພຸ້ນແຫຼະ ບັດເຂົ້າຍາວພຸ້ນແຫຼະ. ຕອນນີ້ມັນກໍຢູ່ປະມານຄືບໜຶ່ງ ເຮົາກໍຈັກຊິຫຼົກຈັກຊິສາມພຸ້ນແຫຼະ ບັດຄ່ອຍວ່າງວຽກພຸ້ນແຫຼະ ບາງເທື່ອກໍຊິລາວຽກມາສາມ. ມື້ໜຶ່ງຊິບໍ່ແລ້ວບໍ? ບວກກັບວັນທິດພ້ອມ. ຕອນນີ້ກໍລໍແຕ່ຝົນຕົກນະພີ່ນ້ອງ, ຝົນກະຖິ້ມໄປ ຊິເຂົ້າເດືອນແລ້ວບໍ ຝົນນີ້ ເຂົາວ່າ ຂ່າວວ່າຝົນຖິ້ມຊ່ວງ ແລ້ວກະທ້າຍເດືອນບໍ ຫຼືເດືອນໜ້າຝົນຊິຕົກນີ້ແຫຼະ. ອັນນີ້ກະຫາກະ 8 ຄ່ຳ ຍັງອີກທິດປາຍ ລໍເບິ່ງວ່າຝົນຊິຕົກບໍ່. ຄັນຝົນຕົກກະພໍດີເຂົ້າເຮົາກະຊັດຂຶ້ນເລີຍ ອັດນ້ຳອັດໃນມັນເນາະ ກະພໍດີງາມພີ່ນ້ອງເອີຍ. ແລ້ວໆ ຕອນນີ້ກະໄດ້ເຫັນແຫຼະ ເຫັນຕອນນີ້ກະຈັກປານໃດອີກແຫຼະ ຊິໄດ້ລົງມາເບິ່ງອີກ. ພຸ້ນແຫຼະ ມື້ສາມພຸ້ນແຫຼະ ຊິໄດ້ລົງມາເບິ່ງ ຊິຂຶ້ນເມືອໄດ້ບັດນີ້. ເມື່ອຍຍ່າງນະ ບໍ່ໄດ້ຍ່າງແຕ່ດົນ ວ່າຊິໄປຂຸດຈິຫຼໍກະບໍ່ໄດ້ໄປ. ມີແຂ່ງກຳປັ້ນພີ່ນ້ອງເອີຍ ເມື່ອຄືນ ຄືນວັນເສົານະ. ຕື່ນມາແລ້ວກໍໄປວຽກ ມີແຂ່ງປັ້ນ ດຽວນີ້ຍັງເຈັບຢູ່ ປັ້ນແລ້ວກໍເຮັດຄືເອັນຊິຂາດນີ້. ດຽວນີ້ກໍຍ່າງຂະເພວຂະເພວ ຄືອັນຄົນຄາເຄ. ໂອ້ຍ ສຳລັບຄລິບນີ້ກໍຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ.